ໂອ້ ໂຄດລະຫອມ. ຫອມນາງແຍງ. ຫິວເຂົ້າເລີຍຕອນນີ້ ແກງແລ້ວປຸບນີ້ກໍຫິວເຂົ້າປັບເລີຍ ເຕັມຖ້ວຍເລີຍ ນ້ອງບົວສະບາຊິຕັກ. ໂອ້ຍ ຍອດຕົງນີ້ ຕົວນີ້ຄືບໍ່ນະ. ໂອເຄ ສຳເລັດ. ສຳເລັດເສັດສິ້ນ. ເຮີ້ຍ ໃສ່ປາດຸກນຳ ບ່າວສາຍຢາກກິນຕອນປາດຸກ ບ່າວສາຍວ່າເພີ່ມຄວາມນົວ. ເພີ່ມຄວາມນົວ ຕັກນ້ຳນຳເລີຍ. ເອົານ້ຳມັນອີກບໍ່? ໂດຍ ສົດນ້ຳຮ້ອນ ໆ. ບ່າວສາຍນະມັກກິນແບບສົດນ້ຳຮ້ອນໆ ເຕັມຖ້ວຍ ເບິດໄດ້ກິນສອງຄົນ. ແມ່ນີ້ກໍຊິບໍ່ກິນນຳເນາະເພິ່ນ. ເຕັມຖ້ວຍ. ໂອເຄ ໄດ້ແລ້ວ ຮ້ອຍ. ໂອເຄ ພີ່ນ້ອງເອີຍ ເປີດພາບມາມື້ນີ້ກະນີ້ເດີ ຢູ່ເຮືອນຢູ່ຊານ ພີ່ນ້ອງເອີຍ ບໍ່ໄດ້ອອກໄປທາງໃດ ເນື່ອງຈາກວ່າຝົນຕົກ ແລ້ວກະຕິດທຸລະໄປອີກໜ້ອຍໜຶ່ງ ພີ່ນ້ອງເອີຍ ວ່າຊິໄປຊ່ອຍທາງລຸງອານົງເພິ່ນເສຍຫຍ້າ ກະບໍ່ໄດ້ໄປ ພີ່ນ້ອງເອີຍ. ກ່ອນອື່ນໝົດກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ນ້ອງບົວສະບາກະຢູ່ກັບແມ່ເພິ່ນປອກໜໍ່ໄມ້ ວ່າຊິແກງໜໍ່ໄມ້ມື້ນີ້ ໃຫ້ແມ່ເພິ່ນປອກ ແລ້ວກະຊິຈັກນະ ນ້ອງບົວສະບາກະເລີຍວ່າຈັບໂທລະສັບມາອັດຄລິບ ເພື່ອຊິມາອັນນັ້ນ ເຮັດຄລິບແກງໜໍ່ໄມ້ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ເພາະວ່າກະຫຼາຍມື້ຫຼາຍວັນແລ້ວບໍ່ໄດ້ອັດຄລິບຢູ່ເຮືອນ ພີ່ນ້ອງ. ແລ້ວມາເບິ່ງແມ່ເພິ່ນຊິຈັກ ເປັນໜໍ່ໄມ້ສັງໄພ. ເອ ຝົນກະຕົກເລີຍ ຢູ່ແງມໆໆ ທາງຫຼັງເດີພີ່ນ້ອງເດີ ແງມໆເລີຍ ຢູ່ຕົກຝົນກະໄດ້ເບິດມື້ ມື້ນີ້ຝົນຕົກມາອີກແລ້ວພີ່ນ້ອງເອີຍ ເບິດມື້ ມື້ນີ້ຕົກທຸກມື້ທຸກເວັນ ວານນີ້ກະຕົກ ມື້ນີ້ກະຕົກອີກ. ຝົນນີ້ ນີ້ກະຊິເປັນລະດູ ຊິເຂົ້າລະດູຝົນ ລະດູເຂົາເຮັດໄຮ່ເຮັດນາແຫຼະ ລະດູຝົນຕົກມາທຸກມື້ທຸກມື້ພີ່ນ້ອງເອີຍ. ໂອ້ ຈົນນ້ຳຫົ່ງ ໂອ້ ຈົນນ້ຳຫົ່ງພີ່ນ້ອງເອີຍ ຢູ່ລຸ່ມກະຫົ່ງໝົດ. ເຮີ້ຍ ຮອດຂັ້ນຕອນຍາດ ສະບາຍດີເດີ. ສະບາຍ ສະບາຍດີ. ຮູ້ສຶກວ່າໜ້າຢາກໃສໆໜ້ອຍໜຶ່ງເນາະ ດຽວນີ້ເນາະ. ເຈັບຫົວເຂົ່າ. ເຈັບຫົວເຂົ່າ. ຫົວເຂົ່າ ວັນນີ້ບໍ່ເປັນຫຍັງ ລູກໄປຊື້ຢາໃຫ້ມາກິນຄືກັນ ເປັນຫຍັງ. ແມ່ນ້ອງບຸດສະບາກະເພິ່ນເປັນປາດົງພີ່ນ້ອງເອີຍ ຫຼັງຈາກທີ່ວ່າໄປປົວຮັກສາ ແຕ່ວ່າອັນນັ້ນເປັນຫອບຫືດຫັ້ນ ມາເທື່ອນີ້ກະມາເຈັບຫົວເຂົ່າອີກແລ້ວພີ່ນ້ອງເອີຍ ເພິ່ນບໍ່ເປັນຫຍັງ ເຈັບຫົວເຂົ່າ ເປັນປາດົງ. ມື້ວານນີ້ກະບໍ່ເປັນຫຍັງເນາະ ຈົນໄດ້ຊື້ຢາ ບໍ່ຮູ້ວ່າມີຢາຕົວໃດທີ່ກິນປາດົງແລ້ວກະເຊົາ ມັນມີແຕ່ລາຄາສູງໆ ນ້ອງບຸດສະບາເອງກະບໍ່ມີຄວາມສາມາດທີ່ຈະຊື້ມາໃຫ້ແມ່ເພິ່ນກິນເນາະ ເພາະວ່າເຮົາກະບໍ່ມີເງິນ ຖ້າມີເງິນກະຢາກຊື້ມາໃຫ້ແມ່ໄດ້ກິນເພື່ອຊິດີພີ່ນ້ອງ ເພື່ອວ່າບໍ່ໃຫ້ເພິ່ນເຈັບທໍລະມານຄືຈັ່ງຊີ້ແຫຼະ. ວັນນີ້ກະເຈັບ ບໍ່ເປັນຫຍັງ ເພິ່ນໄປສວນຫວຽດ ມື້ວານນີ້ໄປຫາເຫັດ ນ້ອງບຸດສະບາໄປເສຍຫຍ້າ ເພິ່ນໄປຫາເຫັດມື້ວານນີ້ກະບໍ່ເປັນຫຍັງ ຈົນອີຫຼັກອີເຫຼືອກວ່າຊິມາຮອດເຮືອນພີ່ນ້ອງເອີຍ. ມື້ນີ້ເພິ່ນກໍຢູ່ເຮືອນ ບໍ່ໄດ້ອອກໄປທາງໃດ ເພາະວ່າຍັງເຈັບຫົວເຂົ່າ. ນີ້ກໍຊິມາ ເຮັດໃຫ້ເຂົາໃສ່ເປັນມີດສອງຄົມຈັກເອົາ ພີ່ນ້ອງເອີຍ. ປົກກະຕິແລ້ວເຂົາຊິໃສ່ແບບອັນນັ້ນ ແຕ່ວ່າບໍ່ໄດ້ ໃສ່ມີດສອງຄົມເອົາ. ໜໍ່ໄມ້ໂຕນີ້ກໍເປັນໜໍ່ໄມ້ສັງໄພເດີພີ່ນ້ອງເດີ ເອົາຂາວໆນີ້ ເອົາຊິແກງກໍບໍ່ມີອີ່ຫຍັງດອກ ມີແຕ່ເຫັດເຂັມສອງຖົງ ຜັກຫຍັງຕ່າງຫຍ້າກໍບໍ່ມີ. ເບິ່ງເຮືອນຄົວນ້ອງບຸດສະບາລະປອງລະແປງ ແນມແຕ່ເທິງຫຼຽວເຫັນຮອດກະລ່າງ ແນມແຕ່ເທິງຫຼຽວເຫັນຮອດກະລ່າງ ແລ້ວໄປທາງພຸ້ນ ທາງນັ້ນກໍເຫັນຈຶ່ງປຶງຈາງປາງຢູ່ດອກ ພຸ້ນ ແນມທາງພຸ້ນກໍເຫັນເທິງຟ້າ ພີ່ນ້ອງ ພຸ້ນເດ ຍ້ອຍຢູ່ຕັບໆ. ຝົນຕົກແຮງບໍ່ເປັນດັງໄຟ ຝົນຕົກແຮງກໍບໍ່ເປັນດັງໄຟ ສັງກະສີມັນຂາດ ວ່າຊິຂຶ້ນປ່ຽນກໍບໍ່ເປັນຂຶ້ນ ເພາະວ່າຖ້າຂຶ້ນກໍສ່ຽງ ແລ້ວມັນດົນແລ້ວມັນເກົ່າ ເກົ່າແຮງ ຖ້າຂຶ້ນກໍຢ້ານວ່າມັນຊິຫັກ ເພາະວ່າໂຕອັນນີ້ໂຕຢູ່ເທິງມັນຫັ້ນ ມັນເປັນໄມ້ກົມ ແລ້ວໄມ້ມັນກໍເກົ່າແລ້ວນະ ມັນເປັນມອດເຈາະແມງອັນນັ້ນກິນໝົດ. ເບິ່ງແຕ່ພຸ້ນເດ ຫັກ ຕົວນັ້ນກໍຫັກ ກິດຫຽນໝົດແລ້ວພີ່ນ້ອງ ແຕ່ບໍ່ໄດ້ຂຶ້ນໄປປ່ຽນ ກໍເປັນຊິຂຶ້ນກໍສ່ຽງ ຖ້າເຮົາມີງົບຫັ້ນ ເຮົາມ້າງເຮັດໃໝ່ຫັ້ນຊິໄດ້ຢູ່ ພີ່ນ້ອງເອີຍ. ຊິມາຈັກ ພີ່ນ້ອງ. ນີ້ ຈັກແບບນີ້ ແບບນີ້ ຈັກເປັນເສັ້ນເປັນເສັ້ນ. ນ້ຳບໍ່ທັນໄດ້ຕົ້ມ ເອົາມາອຳຈືດຫຍວງ ອຳຈະເລີະເດເຊີ. ນ້ອງໄດ້ຖາມແມ່ວ່າໃຫ້ນ້ຳມັນຟົດກ່ອນຈຶ່ງໃສ່ ແຕ່ວ່າໃຫ້ນ້ຳມັນຟົດກ່ອນຈຶ່ງໃສ່. ຈິງນ້ອງເຄີຍແກງເຄີຍຕົ້ມຫັ້ນແຫຼະ ແຕ່ວ່າເພິ່ນກໍບອກອີກເນາະ ໃນສາຍຕາເພິ່ນ ໃຫຍ່ແລ້ວກໍຍັງເປັນຄືເດັກນ້ອຍ ເພິ່ນບອກ. ເຮັດແລ້ວພີ່ນ້ອງ ແລ້ວແລ້ວ ຂັ້ນຕອນຕົ້ມ ດຽວເອົາໄປຕົ້ມໃຫ້ນ້ຳມັນຟົດກ່ອນ ຈັກອອກມາແລ້ວກໍໄດ້ສ່ຳນີ້. ຈັກໜ້ອຍເຮົາໄປເກັບຜັກ ໄປເກັບຍອດຜັກສະເຫວີ. ນີ້ພີ່ນ້ອງເອີຍ ເຮົາກໍຕ້ອງຖ້າໃຫ້ນ້ຳມັນຟົດກ່ອນ. ນີ້ ນ້ຳບໍ່ທັນໄດ້ຟົດ ຖ້າໃຫ້ນ້ຳຟົດແລ້ວເຮົາຈຶ່ງເອົາໜໍ່ໄມ້ລົງຕົ້ມ ເພາະວ່າຖ້າເຮົາໃສ່ກ່ອນທີ່ນ້ຳມັນບໍ່ຟົດ ມັນຊິແດງ ມັນຊິອັນນັ້ນ ເຮົາໃສ່ຕອນນ້ຳມັນຟົດມັນກໍຊິຂາວ. ຟົດແລ້ວເດ້ເນາະ ຄືຊິວ່າເອົາໜໍ່ໄມ້ໄປຕົ້ມກ່ອນ. ຕົວທີ່ເຮົາຈັກ ຕົວທີ່ເຮົາຈັກເອົາໄປຕົ້ມ. ນີ້ ຟົດບຸກໆໆແບບນີ້ແຫຼະ ມັນຈັ່ງຊິບໍ່ແດງ. ຖ້າມັນບໍ່ຟົດ ໜໍ່ໄມ້ສັງໄພ ໜໍ່ໄມ້ນ້ອຍອີ່ຫຍັງ ມັນກໍຊິແດງ ເຮົາກໍຊິກິນບໍ່ແຊບ. ມີສຽງເດັກນ້ອຍໄຫ້ເດີພີ່ນ້ອງເດີ ເພາະວ່າຊິເຮືອນຄຶງຄັງ. ໃສ່ບ່ວງໝົດ ຊິໃສ່ບ່ວງສາມກ້ານ. ນີ້ ໃສ່ແປ້ງນົວ ອັນນີ້ໃຫ້ມັນຈືດໄວ້. ໄຟ ເບິ່ງນີ້ເດີພີ່ນ້ອງເອີຍ ດຽວເບິ່ງທາງພີ້ ເຫັນຈາງໂປ່ງຈາງປາງເລີຍ. ໃສ່ແປ້ງນົວໜ້ອຍໜຶ່ງ ແປ້ງນົວເຂົາເອີ້ນວ່າຜົງຊູລົດ ຜົງຊູລົດ ພີ່ນ້ອງເອີຍ. ອັດປະໄວ້ ດຽວເຮົາໄປເກັບຜັກ ຕົ້ມປາ ເກັບຜັກກັນຕໍ່. ປະກາດຂາຍຜັກອີ່ຄູນີ້ ບໍ່ມີຄົນຊື້. ເບິ່ງໝາກເຂືອກໍສຸກໝົດ ໝາກເຂືອຄືນ ນີ້ ດົນແລ້ວບໍ່ໄດ້ອັບເດດ ກໍບໍ່ລືມເປີດໃໝ່. ມີໝາກຢູ່ໃດ໋ ເບິ່ງແມ້ນີ້ ມີຈັກໜ່ວຍລະ? ໜຶ່ງ ສອງ ສາມ ສີ່ ອູ້ ຫຼາຍເຕີບຢູ່ເດີໝາກມັນ. ນີ້ ທາງນີ້ກໍມີ. ອັບເດດສວນເລີຍມື້ນີ້ ເກັບຍອດໝາກສະເຫວີໄປແກງໃສ່ໜໍ່ໄມ້. ມີບໍ່ຫຼາຍນະ ຍອດມັນບໍ່ມີ. ບໍ່ ເກັບເອົາແຕ່ຍອດ. ໂອ້ ໂຕນີ້ ໂອ້ ໂຕນີ້ໃຫຍ່. ແມ່ນ. ເອົ້າ ຄືມີແຕ່ຍອດດຽວ ຢູ່ໃສແດ່ຍອດມັນຄືບໍ່ເຫັນ? ມັນເປັນຍາມຝົນ ບໍ່ຢາກມີຍອດ ມັນບໍ່ຢາກມີເລີຍ. ນີ້ ນີ້ເດ້ ໃຊ່ ໂຕນີ້ກໍໂຕຮອຍເຮົາເດັດນັ້ນ ມັນເປັນໄປເກັບຍອດໝາກອຶ. ໂອ້ ເຮົາເກັບກິນເລື້ອຍໆ ມັນກໍບໍ່ຢາກມີປານໃດຫັ້ນ. ເກັບກິນເລື້ອຍໆ ມັນກໍແຕກນຳບໍ່ທັນເດ້ຍອດ. ໂອ້ຍ ຝົນກໍຕົກແຍມໆເລີຍຢູ່. ນີ້ ບໍ່ງາມ. ຍອດເອະໆ ໜ້ອຍໆ ໄດ້ສ່ຳນີ້ ພໍຢູ່ບໍ່ແກງມື້ແລງ. ດຽວໄປເບິ່ງຍອດໝາກອຶຢູ່ຫັ້ນ ໄປ ເບ້ຍ ນີ້ ເກັບນີ້ອີກ. ໂອ້ ຫັ້ນບໍ່ເຫັນໂຕນະ ໂຕຢູ່ເທິງຫັ້ນ. ໂຕນີ້ກໍປູກໄດ້ກິນຫຼາຍສຸດແລ້ວພີ່ນ້ອງເອີຍ. ຍອດໝາກອຶ ເກັບໄດ້ ເອົາໄປລ້າງ ມັນບໍ່ງາມພີ່ນ້ອງເອີຍ. ມັນບໍ່ອຸດົມສົມບູນ ປູກອີ່ຫຍັງກໍແບບນີ້ລະ ມັນເປັນຂາດໆເຂີນໆ. ຢາກໃຫ້ມັນຂຶ້ນພຸ້ນ ມັນກໍບໍ່ຂຶ້ນ ຖ້າເອົາແຕ່ຢູ່ນີ້ໝ່ອງນີ້ ຕ້ອງຢ່ອງຕ້ອງແຍ່ງ. ເພື່ອໄດ້ຕື່ມກັນເລັກໆນ້ອຍໆ. ໄດ້ຕື່ມກັນຢູ່. ຍອດນ້ອຍໆ ມັນບໍ່ງາມ ເບິ່ງທາງຫຼັງ. ນີ້ ເກັບໃຫ້ມັນແຕກແໜງ ແຕກ ເກັບແຕກນີ້ ແຕກມື້ອື່ນ ເກັບມື້ນີ້ແຕກມື້ອື່ນ. ນີ້ເຮົາເອົາໄປລ້າງນະ. ໂອ້ຍ ໃຫ້ມັນເດັດຍາກແທ້ ອີ່ແກ່. ເກັບເລີຍໂຕນີ້ ມັນແຕກຍອດໃໝ່. ຕົວນີ້ປະໃຫ້ມັນຂຶ້ນກົກກາເຟບໍ່? ຕົວນີ້ກໍບໍ່ງາມ. ຫຼັງເກົ່າປົກເບິດເລີຍ ບໍ່ໄດ້ມາຫຼັງຄົວດົນນານ. ເຂົ້າຢູ່ໃນເບິດລະ ເບິດເລີຍ ໄດ້ຫຼາຍຢູ່. ເອົາໄດ້ ຢູ່ລຸ່ມຕິເບິ່ງ. ມັນຂາດແລ້ວ. ໄດ້ເລື່ອງຢູ່. ຍາມຝົນຫົກໝົດ ຍາມຝົນ ເອົາເປັນຊ່ວງລະດູຂອງມັນ. ໂອ້ ຝົນມັນຕົກດຸຫຼາຍ ຫຍ້າມັນກໍຂຶ້ນ ຂຶ້ນໄວ ຂຶ້ນໄວແບບອັນນັ້ນນະ. ນີ້ ໄດ້ພໍກິນຢູ່. ສ່ວນຫຼັງບ້ານ ດົນແລ້ວບໍ່ໄດ້ອັບເດດ ມື້ນີ້ໄດ້ອັບເດດ ເພາະວ່າຢູ່ເຮືອນເນາະ. ເດີ ຊິເດີຢູ່ເຮືອນເນາະ. ໂດຍ. ໄປ ໄປແກງເລີຍບໍ່? ຍັງ ກຳລັງຕົ້ມຈັກໜ່ອຍ. ປອກເອົາຂົນມັນອອກ ແລ້ວຕົວດອກມັນກະນີ້ ຕົວດອກກະປອກຕົວນີ້ອອກ ນີ້ ປອກແລ້ວຈັ່ງຊິໄປລ້າງ ມັນຈັ່ງສະອາດ ປອກແລ້ວ ນີ້ເດີ ເອົາອອກຕົວນີ້ ນີ້. ຄ່ຳມືດຢູ່ຕາເລີຍ. ຢຸດ ໄດ້ຍິນບໍ່? ນີ້ ຕົວນີ້ກໍຊິເປັນໂຕເຮົາຊິແກງໃສ່ພີ່ນ້ອງເອີຍ ຊິແກງໃສ່ເຫັດເຂັມ ແລ້ວກໍມີອັນນັ້ນ ຕົວນີ້ຍອດໝາກອຶ ແລ້ວກໍຍອດໝາກຂະເບີ ແລ້ວກໍຍອດຕຳນິນ ນີ້. ດຽວນ້ອງບຸດສະບາຊິຕຳອັນນັ້ນເຂົ້າເບືອ ນີ້ເດີພີ່ນ້ອງເດີ. ຕົວນີ້ເປັນໃບມັນ ໃບມັນແກ້ວ ຕຳເຮັດຢານາງ. ຕຳເຮັດແທນຢານາງ ບໍ່ມີຢານາງ ຕຳໃບມັນ ໃບມັນໃຫ້ມັນອ່ອນ ເຮັດຕົວນີ້ເພິ່ນ ມັນບໍ່ອ່ອນ ມັນກໍຊິແຂງໂຄໂລ ມັນກໍບໍ່ແຊບອີກ. ຕຳຕົວນີ້ແທນໃບຢານາງ ຕຳໃຫ້ມັນມົນ ກໍໃສ່ນ້ຳຕໍ່ ຊິຕຳເຂົ້າເບືອ. ແກງນີ້ກໍຊິບໍ່ມີປາ ບໍ່ມີຫຍັງ ແມ່ລາວບໍ່ກິນປາ. ທີ່ໃສ່ແຕ່ເກືອ ແປ້ງນົວ ປາແດກ. ອ່ະ ເບິ່ງ ຊິຕອງເອົາກ່ອນເດີ. ໂອ້ ໃສ່ຕົວນີ້ຕອງ. ເຮັດໄດ້ ຕ້ອງເອົານ້ຳມັນ ນີ້ ມາ ຄືຢານາງເລີຍ. ບໍ່ພໍ ນ້ອງໃສ່ນ້ຳໜ້ອຍໂພດເດ້ ເອົາອອກຕອງໃໝ່ ຊີ້ແຫຼະ ແກງໜໍ່ໄມ້ ງົບປະຢັດ. ບາງຄົນເຂົາກໍຊິແກງໃສ່ຊີ້ນໝູໃສ່ອີ່ຫຍັງ ແຕ່ເຮົາບໍ່ມີ ແກງແບບນີ້ກໍຄືໄດ້ຊື້ແຕ່ເຫັດເຂັມ ເພາະວ່າໄປຊື້ຊີ້ນຊື້ໜັງກໍບໍ່ມີເງິນ. ໂອ້ ເບຍເບິດ ນີ້ ສ່ຳກັບນ້ຳຢານາງ. ນີ້ ຖ່າຍເອົາ ໄດ້ແລ້ວ ເຮັດກັນ ຕຳໝາກພິກກັບເຂົ້າເບືອ. ພໍບໍ່ວະ? ພໍບໍ່? ຫຶ? ພໍບໍ່? ບ່າວຊາຍກະບໍ່ເປັນ. ສ່ຳໃດກໍພໍດີແຫຼະ. ໃສ່ຊູລົດ ໃຫ້ມັນແຫຼກໄວ ແລ້ວກໍໃສ່ເກືອນຳແດ່. ຕຳ ບໍ່ຍາກ ນ້ອງແກງໜໍ່ໄມ້ ງ່າຍໆ ຢູ່ທີ່ວ່າຊິແຊບຫຼືບໍ່ແຊບ ອັນນີ້ກໍສຸດແຕ່ເກືອແປ້ງນົວ. ແຫຼກລະ ແລ້ວເຂົ້າເບືອ ເຂົ້າເບືອນີ້ບໍ່ຕ້ອງໃສ່ຫຼາຍ ໃສ່ຫຼາຍນີ້ມັນຊິເປັນໂອໂລ ກິນບໍ່ແຊບ ໃສ່ໜ້ອຍໜຶ່ງພໍປະມານ. ມັນບໍ່ທ່ຽງ ມັນຕຳຍາກ. ແລ້ວ ຖ້າແກງໜໍ່ໄມ້ບໍ່ທັນຈືດ. ທີແລກກໍວ່າບໍ່ມີປາດຸກໃສ່ນຳດອກ ແຕ່ວ່າບ່າວຊາຍເພິ່ນວ່າ ຖ້າບໍ່ມີປາດຸກໃສ່ນຳນີ້ ແກງໜໍ່ໄມ້ອາດຊິບໍ່ແຊບ ເພິ່ນກໍເລີຍໄປຊື້ມາໃຫ້. ຊື້ປາດຸກມາໃສ່ ເພາະມັນນົວ ພີ່ນ້ອງເອີຍ. ເພາະມັນນົວ. ບໍ່ຫຼາຍດອກ 20 ພັນ. ຊື້ປາດຸກ 20 ພັນ ປາດຸກພັນ. ນີ້ ເອົານ້ຳລ້າງອັນນີ້ກ່ອນ. ເອົາຫຍັງ? ເອົານ້ຳໄປລ້າງອັນນີ້ ໝໍ້ໂຕນີ້. ມື້ນີ້ບໍ່ໄດ້ອອກໄປທາງໃດ ພີ່ນ້ອງເອີຍ ຝົນຕົກ ກໍເລີຍບໍ່ໄດ້ໄປທາງໃດ ກໍເລີຍມາຖ່າຍຄລິບເຮັດຂອງກິນ. ເວລາກໍເອາະເຈາະອີ່ຫຼີເນາະ. ໂດຍ. ພໍດີໄດ້ແກງໜໍ່ໄມ້. ພໍດີໜໍ່ໄມ້ມາ ຫາໜໍ່ໄມ້ມາ ແກງໜໍ່ໄມ້. ແກງໜໍ່ໄມ້ຕໍ່. ຮ້ອນ. ແມ່ນ້ອງບຸດສະບາ ແກງໜໍ່ໄມ້ກິນ. ແກງໜໍ່ໄມ້ແຊບໆ. ນີ້ ແຕ່ບໍ່ເຮັດເຜັດ ເຜັດຫຼາຍກໍບໍ່ຢາກແຊບ. ເອົາແປ້ງນົວໃສ່. ໂອ້ ມີປາແດກຢູ່ບໍ່ເດ? ຂະໜົມທີ່ເຈາະ. ຜັກນາງເລີດ ກິນກັບ ເປັນປາແດກທາງນີ້ເດ້ ໃສ່ກະທອງ. ນີ້ປາແດກ ປາແດກກະປຸກໜ້ອຍໜຶ່ງ ແລ້ວກະ ຄືໃສ່ ລືມຕອນນີ້ ຜັກຂະແຍງ ມາພີ່ນ້ອງ ໃສ່ໝົດສອງປາແດກ ເພື່ອຄວາມນົວ ປາແດກຕອນ. ເຮົາຕ້ອງໃຫ້ອັນນີ້ມັນເປື່ອຍ ໃຫ້ຕອນປາມັນເປື່ອຍ ຈັ່ງຊິນົວ. ໃສ່ໃຫ້ມັນເປື່ອຍ. ເຮົາກໍໃສ່ປາແດກໜຽວ ປາແດກໜຽວກໍໃສ່ເພື່ອຄວາມນົວ. ປາແດກຕຳເອງ. ຮ້ອນອີ່ຫຼີພີ່ນ້ອງເອີຍ. ອາກາດມັນຮ້ອນ. ແມ່ນ ຮ້ອນ. ກາງຄືນກໍຮ້ອນ ກາງເວັນກໍຮ້ອນ. ຝົນຕົກຢູ່ເດ້ ແຕ່ກໍຮ້ອນ ບໍ່ຮູ້ວ່າຮ້ອນແນວໃດ. ຝົນຕົກແຕ່ວ່າຮ້ອນ. ຝົນຕົກກໍຍັງຮ້ອນຢູ່. ເພື່ອຄວາມນົວ ຂາດບໍ່ໄດ້ແກງໜໍ່ໄມ້ ກໍຄືປາແດກນີ້ແຫຼະ ຕົວທີ່ຂາດ ຂາດນີ້ໄປກໍຖືວ່າ ບໍ່ແມ່ນແກງໜໍ່ໄມ້ເລີຍ. ກໍແມ່ນຢູ່ ບາງເຮືອນເຂົາບໍ່ມີປາແດກເດ້. ເພາະວ່າເຮົາເຄີຍກິນແບບນີ້ ຖ້າເຮົາບໍ່ໃສ່ມັນກໍບໍ່ແຊບ. ໂອ້ ກິນໂພດແລ້ວກໍມີແຕ່ກຽມໃສ່ນີ້ເດີ. ເອົາມາເລີຍ ໂພດແຫຼະ. ໃສ່ເລີຍບໍ່? ແມ່ນ ເອົາມາຜັກກ່ອນ ຜັກຕົວນັ້ນກ່ອນ ຕົວນີ້ຈັກໜ້ອຍໃສ່. ຫຍັງໝາກອຶ ໃສ່ໄດ້ເດີພີ່ນ້ອງເດີ. ເຕັມຄົບຊຸດ ເຕັມໝໍ້ເລີຍ. ແກງໜໍ່ໄມ້ເຮົາກໍຊິເນັ້ນຜັກນີ້ແຫຼະຫຼາຍໆ. ນະ ນ້ຳໜ້ອຍເນາະ. ໜ້ອຍບໍ່? ຕື່ມບໍ່? ໂດຍ. ຕື່ມນ້ຳອີກເນາະ. ວ່າສົດນ້ຳ. ໃຫ້ມັນພຸດອີກເທື່ອໜຶ່ງ ແລ້ວກໍເອົາຕົວນີ້ລົງ ໃສ່ເກືອ ໃສ່ແປ້ງນົວ. ຄືແບບໜ້າຄາວມັນເປັນນະ ບູ ຄາວບໍ່ນະ? ຄາວເປັນເລິ້ນ ແຕ່ວ່າຖ້າເບິ່ງໃນນອກກ້ອງມັນຊິບໍ່ຄາວ ເປັນໜ້າສົດໃສ. ແຕ່ວ່າໃນກ້ອງນີ້ແບບມັນຂາວ. ຍ້ອງແດ່ກໍໄດ້ ເຫັນວ່າໜ້າດຳກໍໄດ້. ນັ່ງລໍໜໍ່ໄມ້ ນັ່ງຖ້າໜໍ່ໄມ້ຟົດພີ່ນ້ອງເອີຍ. ໃຫ້ມັນຟົດ ແລ້ວກໍຊິເອົາເຫັດເຂັມລົງ ໃສ່ເກືອໄປໜ້ອຍ. ໂຄດຮ້ອນອີ່ຫຼີມື້ນີ້ ຮ້ອນແບບ ໂອ້ຍ ເດ້ ກຳລັງໃຫ້ມັນເປັນບົວໆໆໆຂຶ້ນ. ມື້ນີ້ໄດ້ກິນຂອງແຊບພີ່ນ້ອງ ກິນແກງໜໍ່ໄມ້ສັງໄພ. ກິນໂຕນີ້ນີ້ກໍຄືແບບແທບຊິທຸກມື້ກິນໄດ້ ເພາະວ່າມັກກິນ. ແກງຊື່ໆກໍໄດ້ ແກງແບບບໍ່ຕ້ອງໃສ່ປາ ບໍ່ຕ້ອງໃສ່ອີ່ຫຍັງກໍໄດ້. ເຮົາແກງແບບເຮົາຈະໃສ່ແຕ່ອັນນັ້ນ ໝາກພິກ ເຂົ້າເບືອ ກໍແຊບ ແບບເກືອ ນົວ ປາແດກ ແຊບຄືກັນ. ແຕ່ວ່າມັກແຮງ. ໂດຍ ມັກ ບໍ່ວ່າຊິເປັນແກງ ຕົ້ມ ກໍຄືສິ່ງທີ່ກິນແລ້ວກໍບໍ່ເບື່ອອີ່ຫຼີອີ່ຫຼໍ ໜໍ່ໄມ້ ມັກທີ່ສຸດ. ແບບຄົນວ່າມັກ ເປັນອາຫານບ້ານໆ. ແມ່ນ. ພີ່ນ້ອງເອີຍ ສຸມໄຟ ໂຄດມັກເລີຍ. ດັງໄຟແບບນີ້ພີ່ນ້ອງເອີຍ. ແຕ່ວ່າມັນຊິບໍ່ຄືເຮືອນນ້ອງພິມນີ້ ຊິດັງແບບວ່າບໍ່ມີນີ້ ບໍ່ມີອັນນີ້. ເຂົາຊິໃຫ້ມັນຈຸກັນເລີຍ ແບບຊື່ກັນເລີຍ ພຽງເລີຍ. ຖ້າແບບນີ້ມັນກະຊິປອດໄພແດ່. ແມ່ນ. ເພາະມັນມີດິນ ມີດິນ ມີດິນ ແລ້ວເຮົາກະອັນແອ້ມໂຕນີ້ເດ້. ເຮົາແບບ ເຮົາບໍ່ໃຫ້ມັນສະເໝີກັນຫັ້ນນະ. ມັນກະຊິບໍ່ລາມມາ. ແມ່ນ. ລົງມາລຸມໃສ່ໄມ້. ແມ່ນ. ເຮືອນນ້ອງບຸດສະບາ. ເຮືອນຄົວມິນິມອລ. ເຮືອນຄົວມິນິມອລ. ເດີ ພີ່ນ້ອງເດີ ໄດ້ເວລາໃສ່ເຫັດເຂັມ ໃສ່ເຫັດເຂັມ ເພາະມັນຟົດແລ້ວ ໃສ່ເຫັດເຂັມ ແລ້ວກະ ຕົວນີ້ເປັນຍອດຕຳນິນ ເຂົາວ່າຍອດຕຳນິນມີວິຕາມິນ ຕໍ່ ກິ່ນຫອມເລີຍ. ບໍ່ມີຊະອົມເນາະ. ແມ່ນ ບໍ່ມີ. ບໍ່ມີຜັກຄະພີ່ນ້ອງ ຕື່ມກະຝົນຕົກແດ່. ໂອ້ ຍາມນີ້ກໍບໍ່ຢາກອັນນີ້ປານໃດ ຜັກຄະ ຝົນມັນຕົກ. ຢາກຫຼົ່ນຫຼາຍເດ້. ເປື່ອຍເບິດໄດ໋ຕອນປາ. ເປື່ອຍເບິດ ເສັດສົມບູນ ພີ່ນ້ອງເອີຍ. ຍັງ ປິດທ້າຍດ້ວຍຜັກຂະແຍງນິດໜຶ່ງ. ໂອເຄ ປິດທ້າຍດ້ວຍຜັກຂະແຍງຫອມໆ. ກິ່ນຫອມໆ ພີ່ນ້ອງ ຫອມແຮງ. ນີ້ ນີ້ ເບິ່ງຊີມກ່ອນເດີພີ່ນ້ອງເດີ. ຊີມເບິ່ງ ຊີມເບິ່ງ. ນີ້ ມັນນົວຫຼືບໍ່? ຫອມ. ແຊບ ສຸດຍອດ ບໍ່ພໍດີຫຍັງ. ຂະໜໍ່ໜ້ອຍໜຶ່ງ. ຂາດຂະໜໍ່ອີກ. ໂດຍ ຂາດຂະໜໍ່ ໃສ່ເກືອອີກ ປາແດກພໍແລ້ວ. ໂອ້ຍ ຄິດວ່າເກືອ ຕາຍລະ ຄິດວ່າເກືອ. ໃສ່ມືເດີພີ່ນ້ອງເດີ. ອ່ະ ບ່ວງ ບ່ວງກໍມີເດ້ ແຕ່ບໍ່ໃສ່ ເພາະວ່າຄັນມັນເຄັມແກະຍາກ ມັນຈາງ ໄຄແນ່ເດ້. ຊີມຮອບສອງ. ຄັກແລ້ວ ຄັກແລ້ວ ກົດອີກບາດໜຶ່ງ. ເອົາເລີຍບາດນີ້ ກຽມຕັກໃສ່ຖ້ວຍ. ຕຽມໄວ້ ຕຽມ. ສຸກແລ້ວແຫຼະເນາະ. ໂດຍ ສຸກແລ້ວແຫຼະ ຈົນວ່າມັນຜັກມັນເປື່ອຍເບິດ. ຍົດໆ. ເອົາຫຍັງເດ້ບັດນີ້? ຫາແນວປົງບໍ່? ມີບໍ່ແນວປົງ? ເອົາຖົງຂະໜົມກັບຕົວນີ້. ຄ່ອຍໄດ້ ຮ້ອນເດ້ ບໍ່ໄດ້ກໍມັນຊິປົງ. ໄດ້ຢູ່. ໂອ້ ຮ້ອນອີ່ຫຼີ. ເດີ ເດີ ຊິເປີດ. ໂອ້ ໂຄດວ່າຫອມ. ຫອມນາງແຍງ. ຫິວເຂົ້າເລີຍຕອນນີ້ ແກງແລ້ວປຸບນີ້ກໍຫິວເຂົ້າປັບເລີຍ ເຕັມຖ້ວຍເລີຍ ນ້ອງບົດສະບາຊິຕັກ. ໂອ້ຍ ຍອດຕົວນີ້ ຕົວນີ້ຄືບໍ່ນະ. ໂອເຄ ສຳເລັດ. ສຳເລັດເສັດສິ້ນ. ເຮີ້ຍ ໃສ່ປາດຸກນຳ ບ່າວສາຍຢາກກິນຕອນປາດຸກ ບ່າວສາຍວ່າເພີ່ມຄວາມນົວ. ຕັກນ້ຳນຳແດ່. ເອົານ້ຳນີ້ອີກບໍ່? ໂດຍ ສົດນ້ຳຮ້ອນ ໆ. ບ່າວສາຍນະມັກກິນແບບສົດນ້ຳຮ້ອນໆ ເຕັມຖ້ວຍ ເບິດໄດ້ກິນສອງຄົນ. ແມ່ນີ້ກໍຊິບໍ່ກິນນ້ຳນຳເພິ່ນ. ເຕັມຖ້ວຍ. ໂອເຄ ໄດ້ແລ້ວ ຮ້ອຍ. ອ້າວ ອ້າວ ແລ້ວ. ຈົບຄລິບ ໂອເຄ ບຸດສະບາ. ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບລົງພຽງເທົ່ານີ້ເດີ ແລະ ນ້ອງບຸດສະບາກໍຊິຂໍຂອບອົກຂອບໃຈຜູ້ໃຫຍ່ ແລະກໍ FC ທີ່ເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບ. ຂໍອວຍພອນໃຫ້ພໍ່ໆແມ່ໆ FC ຈົ່ງມີສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍເດີ. ມາກິນເຂົ້ານຳນ້ອງບຸດສະບາເດີ. ສາທຸ ສາທຸ. ບາຍບາຍ. ໂອເຄ ພີ່ນ້ອງ ຂໍຕົວໄປກິນເຂົ້າກ່ອນ ພີ່ນ້ອງ ໄປ ບາຍບາຍ. ຂໍຕົວໄປກິນເຂົ້າເດີ ພີ່ນ້ອງເດີ ບ່າວສາຍ ໃຫ້ນ້ອງບຸດສະບາຖ່າຍທຳ ພີ່ນ້ອງເອີຍ ມື້ນີ້. ໂອເຄ ພີ່ນ້ອງ ມີແຕ່ວ່າພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ໄປ ພີ່ນ້ອງ ບາຍບາຍ.